ນີ້ໆໆ ມາເບິ່ງອີຕາຫົວລ້ານນີ້ ເຂົາກຳລັງຕົ້ມຫຍັງ ຢູ່ຄືອຽນນີ້ ພໍ່ແມ່ພີ່ນ້ອງ ອຽນໃຫຍ່ ເປັນອະໄລ ຢູ່ຈີນເຂົາຮ້ອງແນວໃດເນາະ. ລາວກຳລັງຕົ້ມ ກຳລັງໄປເກັບຜັກແລ້ວບັດນີ້ ຢາກຄືບອນເນາະ ບອນບໍ່ ຫຼືອັນນະ ຫຼືຫວາຍ ຫຼືຫຍັງເກາະ ຫຼືເຜືອກເນາະ ບອນເນາະ. ລາວຊິອ້ອມອັນນັ້ນໃສ່ບອນເນາະ ພໍ່ແມ່ພີ່ນ້ອງ ແລ້ວກໍລາກໃສ່ພູນດີໆ ເອົາຄຽງມາທັບໄວ້ເນາະ. ຫຼັງຈາກນັ້ນລາວກໍເອົາອຽນໃຫຍ່ ຫຼືວ່າຫຍັງເນາະ ຢູ່ລາວເຮົາຄືຊິບໍ່ມີເນາະ ພີ່ນ້ອງເນາະ ອຽນຄືຊິແມ່ນຫຍັງ ຄົນຈີນເຂົາຮ້ອງ ຢູ່ລາວເຮົາບໍ່ມີ ບໍ່ເຄີຍເຫັນເລີຍເນາະ. ລາວກໍເອົາຖ້ວຍມາໃສ່ ເອົາໝາກພິກທາ ແລ້ວກໍເອົາຄຽງອອກ ລ້າງບອນເນາະ ແລ້ວຊິແກງບອນ ແກງບອນໃສ່ອຽນເນາະ ພໍ່ແມ່ພີ່ນ້ອງ. ແລ້ວກໍເອົາບອນ ເອົາຜັກໃສ່ ຊິແມ່ນຜັກບົ່ວເນາະ ນີ້ເນາະ ເອົາໃສ່ ເອົາບອນໃສ່ເນາະ ພີ່ນ້ອງ ຫຼືວ່າມັນແກ້ກັນໄດ້ເນາະ ແລ້ວເອົາໃສ່ ເອົາເຄື່ອງ ເອົາອັນ ມັນຫຍັງ ເຄື່ອງມັດໄວ້ ເອົານ້ຳຕື່ມ ຕົ້ມ ແລ້ວກໍໂຊເຄື່ອງຊົງເນາະ 还挺好，不错的。这是在哪里买的？ 这是我最近在抖音商城和我娘婆姐买的，几毛钱一顿早餐钱。 那我一会儿也去看看，正愁不知道带什么年货回家呢。 ລາວເຮັດຄັກໆແລ້ວ ເອົານ້ຳຫົດ ຫົດ ຫົດ ຜູ້ຖ້າກິນກໍຖ້າເນາະ ຄືຊິແມ່ນພໍ່ລາວ ພວກງອກໆເນາະ ພີ່ນ້ອງ. ຍໍໃສ່ຖາດເລີຍ ເອົາໄປກິນ ເອົາມີດປາດ ອັນນັ້ນເຄື່ອງອອກເນາະ ເຄື່ອງຕົວລະມັດນະ ປາດກິນເລີຍ. ບັດນີ້ລົດຊາດມັນຊິແມ່ນຄືໆກັບປາໜັງ ປາສະຫວາຍເນາະ ພີ່ນ້ອງ ເບິ່ງຄື ຈ້ຳແຈ່ວຄັກໆ ກິນເລີຍເນາະ ອີຕາຫົວລ້ານ ກິນກັບພໍ່ກັບແມ່ ບໍ່ຮູ້ວ່າໃດພີ່ນ້ອງລາວເນາະ ກິນຈ້ຳແຈ່ວຄັກໆເນາະ ກິນ. ແຕ່ຫົວລ້ານລາວແພງພໍ່ລາວໄດ໋ ແພງພໍ່ແພງພີ່ນ້ອງລາວເນາະ ເຊັດປາກເຊັດຫຍັງ ເຊັດປາກຕົວເອງແດ່ ແລ້ວລຽບຮ້ອຍ ບາດນີ້ເຫຼືອ ຕັດເຄິ່ງໜຶ່ງເນາະ ແບ່ງໃຫ້ແມ່ ແບ່ງໃຫ້ຍາດຕິພີ່ນ້ອງເອົາໄປກິນເນາະ ຂອງຝາກຂອງຕ້ອນເນາະ ຈົບ.